ກ່ອນທີ່ຂ້າພະເຈົ້າຮັບໃບປະກາດ 1 ເດືອນ ຂ້າພະເຈົ້າມີວຽກເຮັດກ່ອນໜ້າຫັ້ນແລ້ວ ແລະ ໄດ້ເງິນເດືອນເດືອນທຳອິດ ມັນຫອມຄືຫຍັງ ຄື 150 ໂດລາ. ແລະ ມື້ນີ້ຂ້າພະເຈົ້າຈະມາແບ່ງປັນວ່າ ຮຽນແນວໃດຈົບໄປໃຫ້ນາຍຈ້າງຍາດໂຕເຮົາໄປເຮັດວຽກ. ຕອນອາຈານຮຽນຈົບເສດຖະສາດ ຈົບຢູ່ນີ້ລະ ເວລາຈົບແລ້ວ ນັກສຶກສາຈະລົມກັນເລື່ອງຫຍັງ? ນັ່ງກິນປີ້ງເອັນຢູ່ໜ້າຫໍພັກ. ຈົບແລ້ວມຶງຊິໄປເຮັດວຽກຢູ່ໃສວະ? ໝູ່ອາຈານບາງຄົນກໍ ໂອ້ຍ ພໍ່ກູລົມໃຫ້ແລ້ວລຽບຮ້ອຍ ຢູ່ພະແນກການຄ້າ. ບາງຄົນກໍວ່າ ໂອ້ ພໍ່ກູມີທຸລະກິດແລ້ວລຽບຮ້ອຍ ກູຊິເມືອຕໍ່ຍອດທຸລະກິດພໍ່ກູ. ບາງຄົນກໍວ່າ ປ້າກູລົມໃຫ້ແລ້ວ ຢູ່ພະແນກແຜນການການລົງທຶນ. ເຂົາອວຍໜ້າມາຫາອາຈານທອງດີ ແລະ ທອງດີ ມຶງຊິເຮັດຫຍັງສ່ຽວ? ໂອ້ຍ ແມ່ກູມີນາໃຫ້ແລ້ວ. ແລ້ວອາຈານເຮັດຈັ່ງໃດ? ເຂົ້າຫ້ອງສະໝຸດ ໄປຊອກອ່ານໜັງສືພິມເພື່ອສະໝັກງານ. ເມືອນອນຫໍພັກ ຂຽນໃບສະໝັກງານ. ໂຕທີ່ຂ້ອຍຂຽນຫຼາຍກວ່າໝູ່ຫັ້ນແມ່ນປະສົບການ. ຂ້ອຍຂຽນຢູ່ຫັ້ນ ມີໃບຜ່ານງານຢູ່ຫ້າໃບ. ຂ້ອຍຍື່ນທຳອິດແມ່ນນຳສະມາຄົມຄົນພິການແຫ່ງຊາດລາວ ເປັນໂຄງການຂອງປະເທດອັງກິດ ໄປສຳພາດ. ເສື້ອໂຕໃດງາມ ມີຮີດອອກມາໃຫ້ເບິດ. ລອບທີໜຶ່ງ ລໍໄປ 2 ອາທິດ ເພິ່ນໂທມານຳ ເອີ້ນໄປຫາ ບອກວ່າຕຳແໜ່ງທີ່ເຈົ້າມາສຳພາດຫັ້ນບໍ່ໄດ້. ເອົ້າ ຂ້ອຍກໍຊິວ່າເອີ້ນຂ້ອຍມາຫາສະແຕກຫຍັງ? ແຕ່ເພິ່ນວ່າ ເຮົາມີຕຳແໜ່ງທີສອງໃຫ້ເຈົ້າ ຕຳແໜ່ງນັກໂຄສະນາຂົນຂວາຍທຶນ ຫຼືວ່າ Fundraising Officer. ເງິນເດືອນເທົ່າໃດ? 150. ຂ້ອຍວ່າຕອນນີ້ແມ່ນຫຍັງມາກະຢ່າ ເອົາເບິດ. ຫຼັງຈາກນັ້ນຂ້າພະເຈົ້າກະເຮັດວຽກນຳເພິ່ນ ແລະ ເພິ່ນຖາມຂ້າພະເຈົ້າວ່າ ນ້ອງຫາກະຮຽນຈົບ ຖ້າທຽບໃສ່ຄົນອື່ນທີ່ມາສະໝັກງານ ນ້ອງກະຕືລືລົ້ນກວ່າໝູ່ ແລະ ນ້ອງມີໃບຜ່ານງານຫຼາຍກວ່າໝູ່ ນ້ອງເອົາໃບຜ່ານງານມາແຕ່ໃສ? ອາຈານຕອບວ່າ ຕອນຂ້ອຍຮຽນເລີ່ມຕັ້ງແຕ່ປີ 2 ປີ 3 ປີ 4 ມາຫັ້ນນະ ທ້າຍອາທິດຂ້ອຍໄປອາສາເປັນນັກໂຄສະນາຕ້ານເອດໃຫ້ໂຄງການ. ຂ້ອຍໄປເປັນອາສາໃຫ້ໂຄງການເມດຕາທຳ ແລະ ໄປແຕ່ລະໝ່ອງຫັ້ນນະ ເຂົາເຈົ້າສົ່ງເຮົາໄປຝຶກອົບຮົມການແກ້ໄຂບັນຫາ, ການເປັນຜູ້ນຳ, ການຄິດວິເຄາະ. ທຸກໝ່ອງທີ່ຂ້ອຍໄດ້ມາ ໄດ້ໃບຜ່ານງານມາໝົດເລີຍ. ດ້ວຍເຫດນີ້ຂ້ອຍຈຶ່ງໄດ້ວຽກກ່ອນຮຽນຈົບ. ນາຍຈ້າງປັດຈຸບັນເວລາປະກາດໃນໜັງສືພິມສ່ວນຫຼາຍຈະບອກວ່າຕ້ອງມີປະສົບການ ແມ່ນບໍ່? ແລ້ວນັກຮຽນເຮົາພັດມີປະສົບການບໍ່? ພວກເຮົາມີຢູ່ປະສົບການ, ແຕ່ປະສົບການນັ້ນສ່ວນຫຼາຍແມ່ນປະສົບການກ່ຽວຂ້ອງກັບຮ້ານເຫຼົ້າຮ້ານເບຍ. ມີສະຖິຕິໜຶ່ງຈາກໄປເບິ່ງໃນເຟສບຸກ Inside ລາວ ບອກວ່າ ສປປ ລາວ ໄດ້ອັນດັບໜຶ່ງໃນການດື່ມເຄື່ອງດື່ມທີ່ມີທາດເຫຼົ້າ. ພວກເຮົາຄວນດີໃຈ ຫຼື ຄວນເສຍໃຈທີ່ເຮົາໄດ້ອັນດັບໜຶ່ງຕອນນີ້? ດີໃຈ! ເປັນຫຍັງພວກເຮົາຈຶ່ງໄດ້ທີໜຶ່ງ ຮູ້ບໍ່? ພວກເຮົາສ້າງໂອກາດໃນການດື່ມຫຼາຍໂພດ. ເອົາ ເລີ່ມຕັ້ງແຕ່ວັນທີ 1 ມັງກອນໄປ ປີໃໝ່ສາກົນ ພວກເຮົາເຮັດຫຍັງ? ກິນ. ວັນວາເລັນທາຍເຮັດຫຍັງ? ກິນ. ວັນທີ 8 ເດືອນ 3 ເຮັດຫຍັງ? ກິນ. ວັນບຸນປີໃໝ່ລາວເຮັດຫຍັງ? ກິນ. ກິນນີ້ມີກິນກ່ອນມື້ບຸນອີກໃດ໋. ໃນລະຫວ່າງມື້ບຸນກະກິນ, ຫຼັງມື້ບຸນກະກິນ. ນອກຈາກນັ້ນຍັງມີຫຍັງອີກ? ວັນເກີດຂ້ອຍເຊີນເຈົ້າມາເຮັດຫຍັງ? ກິນ. ວັນເກີດເຈົ້າເຊີນຂ້ອຍໄປເຮັດຫຍັງ? ກິນ. ວັນເກີດລູກຂ້ອຍເຊີນເຈົ້າມາເຮັດຫຍັງ? ກິນ. ຊື້ໂທລະສັບໃໝ່? ກິນ. ເສັງບໍ່ໄດ້? ກິນ. ຊື້ລົດໃໝ່? ກິນ. ໂທລະສັບເສຍ? ກິນ. ອົກຫັກ? ກິນ. ດຽວນີ້ມີຮອດໂຫດ ຊ້ຳເບຍກະຍັງກິນ, ນ້ຳກ້ອນເຫຼືອ ຊ້ຳນ້ຳກ້ອນກະກິນ. ສະນັ້ນ ເຮົາຫຼຸດຜ່ອນການສ້າງໂອກາດໂຕນີ້ດີກວ່າ. ຖ້າຫາກຜູ້ໃດຢາກໄດ້ວຽກເຮັດ, ຜູ້ນັ້ນຕ້ອງມີເກົ້າເກັ່ງ. ເກັ່ງທີໜຶ່ງແມ່ນເກັ່ງຫຍັງ? ເກັ່ງວິຊາການ. ເຈົ້າຢາກເນັ້ນພາສາກໍໃຫ້ເກັ່ງພາສາ, ຢາກເນັ້ນເຄມີກໍໃຫ້ເກັ່ງເຄມີ, ຄືເນັ້ນສະເພາະດ້ານໂຕນັ້ນ. ແລະ ເກັ່ງວິຊາການ ເຈົ້າຕ້ອງຜ່ານສະຖາບັນການສຶກສາມະຫາວິທະຍາໄລແຫ່ງຊາດເທົ່ານັ້ນ. ເກັ່ງທີສອງ ເຈົ້າຕ້ອງເກັ່ງພາສາ, ພາສາໃດພາສາໜຶ່ງກໍໄດ້, ພາສາຈີນກໍໄດ້, ພາສາອັງກິດກໍໄດ້, ພາສາຝຣັ່ງກໍໄດ້, ຍີ່ປຸ່ນກໍໄດ້, ເກົາຫຼີກໍໄດ້, ຕ້ອງເກັ່ງໂຕໃດໂຕໜຶ່ງ, ຢ່າສູ່ເປັນຄືເປັດ. ແລະ ເກັ່ງທີສາມແມ່ນເກັ່ງສື່ສານ. ຜົນການສຳຫຼວດຂອງບໍລິສັດກາຕາລິສບອກໃຫ້ຮູ້ວ່າ ທັກສະທີ່ອົງກອນຕ້ອງການຫຼາຍທີ່ສຸດໃນປັດຈຸບັນແມ່ນທັກສະການສື່ສານ. ຜົນການສຳຫຼວດຍັງບອກໃຫ້ຮູ້ວ່າ ທັກສະທີ່ອົງກອນຕ້ອງການແມ່ນເທັກໂນໂລຢີ ແລະ ດິຈິຕອນ. ແລະ ເກັ່ງທີຫ້າແມ່ນເກັ່ງຂາຍ. ຄະແນນຂາຍເກັ່ງ ອົງກອນຍາດກັນ ເພາະທຸກໆອົງກອນຕ້ອງການຄົນໄປຂາຍ. ແລະ ເກັ່ງທີເຈັດແມ່ນເກັ່ງແກ້ໄຂບັນຫາ. ເກັ່ງທີແປດແມ່ນເກັ່ງປັບຕົວ, ຄືໄປຢູ່ອົງກອນໃດເຈົ້າຕ້ອງຊ່າງປັບຕົວ. ແລະ ເກັ່ງທີເກົ້າ ເກັ່ງສື່ອອນລາຍ, ຊອກບໍ່ມາຫາບໍ່ໄດ້ ກໍຄືໃຊ້ສື່ອອນລາຍຫາຢູ່ຫາກິນ ກໍຖືວ່າຢູ່ລອດ. ແລ້ວບັດນີ້ເມື່ອເກັ່ງໂຕນີ້ແລ້ວ ຈະຊື້ໃຈນາຍຈ້າງໄດ້ຈັ່ງໃດ? CV ເປັນພຽງດ່ານທຳອິດທີ່ເຮັດໃຫ້ເຈົ້າຖືກເລືອກ. ສະນັ້ນຕໍ່ໄປນີ້ ຖ້າເຈົ້າຢາກສຳພາດງານໃຫ້ຜ່ານ, ເຈົ້າຕ້ອງມີຫ້າຮູ້ ຖາມຕົວເອງໃຫ້ໄດ້ ຖາມໝູ່ໃຫ້ໄດ້ ເຮີ້ຍ ກູເກັ່ງອີ່ຫຍັງ? ເພາະເມື່ອເຈົ້າໄປສຳພາດ ນາຍຈ້າງເຂົາຈະຖາມວ່າ ເຈົ້າເກັ່ງອີ່ຫຍັງ? ຮູ້ທີສອງ ແມ່ນຮູ້ໜ້າວຽກທີ່ສະໝັກ ໃຫ້ເຂົ້າໃຈໜ້າວຽກ ແລ້ວເອົາຈຸດແຂງເຮົາໄປທຽບກັບໜ້າວຽກ ມັນແມັດກັນບໍ່? ມັນກົງກັນບໍ່? ຮູ້ທີສາມ ແມ່ນຮູ້ອົງກອນທີ່ສະໝັກ ເຈົ້າຕ້ອງໄປເຮັດການບ້ານ ອົງກອນເຂົາເຈົ້າເຮັດອີ່ຫຍັງແດ່. ຫຼັງຈາກນັ້ນ ຮູ້ທີສີ່ ແມ່ນຮູ້ປັບບຸກຄະລິກກະພາບ ເພາະວ່ານາຍຈ້າງ ຫຼືວ່າຜົນການສຳຫຼວດບອກໃຫ້ຮູ້ວ່າ ຄົນເຮົາຕັດສິນກັນພາຍໃນ 7 ວິນາທີ ຈາກການເບິ່ງບຸກຄະລິກກະພາບພາຍນອກ. ສະນັ້ນ ມື້ນັ້ນມີຫຍັງຂົນມາຕົບແຕ່ງຕົວເອງເຂົ້າໄປ ເຮັດໃຫ້ນາຍຈ້າງປະທັບໃຈໃນ 7 ວິນາທີທຳອິດ. ໂຕສຸດທ້າຍຄືຮູ້ວິທີເວົ້າເພື່ອຂາຍຕົວເອງ ເວົ້າຈຸດແຂງເຮົາ ເວົ້າຜົນປະໂຫຍດທີ່ອົງກອນຈະໄດ້ຮັບ ວ່າຖ້າເຈົ້າຈ້າງຂ້ອຍ ອົງກອນຈະໄດ້ຮັບຫຍັງ ເຮົາຈະມາແກ້ໄຂບັນຫາຫຍັງ ແລະ ໂຕສຳຄັນ ເວົ້າຈຸດຕ່າງຈາກຄົນອື່ນ ເພາະນາຍຈ້າງເຂົາຈະຖາມວ່າ ຄົນມາສະໝັກ 10 ຄົນ ເປັນຫຍັງຂ້ອຍຕ້ອງເລືອກເຈົ້າ? ພວກເຮົາຕ້ອງຕອບໂຕນີ້ໃຫ້ໄດ້.